ຄະນະນຳຈາກບັນດາກະຊວງ, ອົງການຈັດຕັ້ງພາກລັດ, ອົງການຈັດຕັ້ງມະຫາຊົນ ແລະ ພາກສ່ວນຕ່າງໆ ເຂົ້າວາງພວງມາລາໄວ້ອາໄລຕໍ່ການຈາກໄປຂອງສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດລາວ. ຄະນະພັກ, ຄະນະນຳ, ສະຖານເອກອັກຄະລັດຖະທູດລາວ ປະຈຳສາທາລະນະລັດສັງຄົມນິຍົມຫວຽດນາມ ໄດ້ວາງພວງມາລາ ແລະ ຂຽນປຶ້ມໄວ້ອາໄລ ສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກປະຊາຊົນປະຕິວັດລາວ, ປະທານສະພາແຫ່ງຊາດ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມກັບຂ່າວອື່ນໆ ທັງພາຍໃນ ແລະ ຕ່າງປະເທດ. ທັງໝົດນີ້ ຕິດຕາມໄດ້ຈາກທີມຂ່າວໂທລະພາບແຫ່ງຊາດມີລາຍງານ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ແລະ ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານເຂົ້າສູ່ຂ່າວພາກຄ່ຳຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂ່າວພາກຄ່ຳປະຈຳວັນຈັນ ວັນທີ 10 ສິງຫາ 2026 ນຳສະເໜີຂ່າວພາກຄ່ຳໃນມື້ນີ້ ພັນງາ ສຸທິພົງ, ຂ້າພະເຈົ້າ ຄຳຫຼ້າ ຄັນທະວົງ ພ້ອມດ້ວຍລ່າມພາສາມື ເສັງຢ່າງ ເຢຢ່າງ. ຂ່າວພາກຄ່ຳປະຈຳວັນໃນມື້ນີ້ ເລີ່ມດ້ວຍຂ່າວທາງເມືອງຂວາ ແຂວງຜົ້ງສາລີ ໄດ້ມີການປະກາດສ້າງຕັ້ງຫ້າຕາແສງຢ່າງເປັນທາງການ. ແຂວງຜົ້ງສາລີໄດ້ຈັດພິທີປະກາດສ້າງຕັ້ງຕາແສງຈອມຕານ, ຕາແສງຍາງເຕີຍ, ຕາແສງລາດຊ້າງ, ຕາແສງສິນໄຊ ແລະ ຕາແສງບົວພັນຢ່າງເປັນທາງການ ເພື່ອແນໃສ່ປັບປຸງລະບົບການຄຸ້ມຄອງບໍລິຫານລັດໃຫ້ມີຄວາມເຂັ້ມແຂງກະທັດຮັດ ແລະ ສາມາດເຂົ້າເຖິງ ແລະ ມີປະສິດທິພາບສູງຂຶ້ນກວ່າເກົ່າ. ໂດຍການເປັນປະທານຂອງທ່ານ ສັນຕິ ແກ້ວຍະສານ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ, ທ່ານ ທະນຸຄຳ ເປັນຈາວົງ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ຄະນະຮັບຜິດຊອບການສ້າງຕັ້ງຕາແສງຂັ້ນແຂວງ, ທ່ານ ສອນສະໜຸກ ສີສະຫຼາດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ຫົວໜ້າຄະນະສະມາຊິກສະພາປະຊາຊົນແຂວງປະຈຳເມືອງ, ມີຄະນະນຳຂອງແຂວງ, ຄະນະນຳຂອງເມືອງ, ຫົວໜ້າຫ້ອງການ, ພະນັກງານຫຼັກແຫຼ່ງ, ນາຍບ້ານເທດສະບານ ເຂົ້າຮ່ວມຢ່າງພ້ອມພຽງ. ໃນພິທີ ທ່ານ ຄຳໄລ ສຸທິພອນ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ ໄດ້ຂຶ້ນຜ່ານບົດລາຍງານການສ້າງຕັ້ງຕາແສງຂອງເມືອງຂວາ. ເມືອງຂວາມີ 93 ບ້ານ, ມີເກົ້າກຸ່ມບ້ານ, ມີ 15 ບ້ານທີ່ຂຶ້ນກັບເທດສະບານ, ມີພົນລະເມືອງທັງໝົດ 30,431 ຄົນ, ຍິງ 15,056 ຄົນ, ມີ 6,012 ຄົວເຮືອນ, ມີ 7,391 ຄອບຄົວ, ປະກອບມີເກົ້າເຜົ່າ, ໃນນັ້ນ ເຜົ່າກະມຸ, ເຜົ່າລາວລົມ, ເຜົ່າອາຄາ, ເຜົ່າພູນ້ອຍ, ເຜົ່າຫໍ້, ເຜົ່າລື, ເຜົ່າຍັງ, ເຜົ່າໄຕດຳ ແລະ ເຜົ່າລາວບິດ. ມີເສັ້ນທາງ 2A 1B ຜ່ານເມືອງຂວາ ເປັນເງື່ອນໄຂສະດວກໃຫ້ແກ່ການສົ່ງອອກສິນຄ້າໄປຍັງແຂວງໃກ້ຄຽງ ສປ ຈີນ ແລະ ສສ ຫວຽດນາມ. ມີແມ່ນ້ຳຫຼາຍສາຍໄຫຼຜ່ານ ເຊັ່ນ ນ້ຳອູ, ນ້ຳພາກ, ນ້ຳກາຍ, ນ້ຳນ້ອຍ, ນ້ຳບູດ, ມີທຳມະຊາດທີ່ອຸດົມສົມບູນ, ມີພະເຈົ້າອົງສຳເລັດທີ່ສັກສິດຢູ່ວັດສີຄົນເມືອງ. ທັງໝົດເຫຼົ່ານັ້ນ ເປັນທ່າແຮງຕົ້ນຕໍໃນການພັດທະນາເສດຖະກິດສັງຄົມຂອງເມືອງ ແລະ ເໝາະສົມໃນການທ່ອງທ່ຽວທາງທຳມະຊາດ ແລະ ວັດທະນະທຳ ແລະ ຊາວເມືອງຂວາມີມູນເຊື້ອດຸໝັ່ນຂະຫຍັນພຽນໃນການປູກຝັງລ້ຽງສັດເປັນສິນຄ້າ, ເກັບເຄື່ອງປ່າຂອງດົງຂາຍ, ສາມາດສ້າງລາຍຮັບໃຫ້ຄອບຄົວ ແລະ ແກ້ໄຂຄວາມທຸກຍາກທຸລະກາວ. ຈາກນັ້ນ ຄະນະຮັບຜິດຊອບສ້າງຕັ້ງຕາແສງໄດ້ຂຶ້ນຜ່ານມະຕິຕົກລົງວ່າດ້ວຍການຍຸບຄະນະພັກຮາກຖານກຸ່ມບ້ານ, ຜ່ານຂໍ້ຕົກລົງຂອງປະທານຄະນະກຳມະການປົກຄອງແຂວງ ວ່າດ້ວຍການສ້າງຕັ້ງຕາແສງ, ຂຶ້ນມອບຂໍ້ຕົກລົງໂດຍທ່ານ ສັນຕິ ແກ້ວຍະສານ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ, ຂຶ້ນຮັບໂດຍທ່ານ ສອນສະໜຸກ ສີສະຫຼາດ ກຳມະການພັກແຂວງ, ເລຂາພັກເມືອງ. ພ້ອມນີ້ຍັງໄດ້ຜ່ານມະຕິຕົກລົງວ່າດ້ວຍການສ້າງຕັ້ງຄະນະພັກຕາແສງ, ຜ່ານມະຕິຕົກລົງວ່າດ້ວຍການແຕ່ງຕັ້ງເລຂາ, ຮອງເລຂາຄະນະພັກຫ້າຕາແສງ, ຂຶ້ນມອບຂໍ້ຕົກລົງແຕ່ງຕັ້ງໂດຍທ່ານ ສອນສະໜຸກ ສີສະຫຼາດ ກຳມະການພັກແຂວງ, ເລຂາພັກເມືອງ ແລະ ຂຶ້ນຮັບໂດຍປະທານຕາແສງຫ້າຕາແສງຕາມລຳດັບ. ໂອກາດນີ້ ທ່ານ ສັນຕິ ແກ້ວຍະສານ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ອຳນາດການປົກຄອງທຸກຂັ້ນ ທີ່ໄດ້ຍົກສູງຄວາມເປັນເຈົ້າການ, ຮ່ວມແຮງຮ່ວມໃຈກັນບຸກບືນສູ້ຊົນຜ່ານຜ່າຄວາມຫຍຸ້ງຍາກນານາປະການ ຈົນສາມາດສ້າງໄດ້ທຸກເງື່ອນໄຂ, ພ້ອມທັງເນັ້ນໃຫ້ເພີ່ມທະວີຄວາມສັກສິດ ແລະ ຄວາມໃກ້ຊິດ ໃນການຄຸ້ມຄອງລັດ, ຄຸ້ມຄອງສັງຄົມ, ເຮັດໃຫ້ແນວທາງຂອງພັກ ແລະ ກົດໝາຍຂອງລັດໄດ້ຮັບການຈັດຕັ້ງປະຕິບັດຢ່າງທົ່ວເຖິງ, ວ່ອງໄວ ແລະ ຕອບສະໜອງຄວາມມຸ່ງມາດປາດຖະໜາຂອງປະຊາຊົນໄດ້ຢ່າງທັນການ, ຊຸກຍູ້ການພັດທະນາເສດຖະກິດສັງຄົມ, ບຸກທະລຸແກ້ໄຂຄວາມທຸກຍາກ, ເປັນການດຶງດູດເອົາທຶນຮອນ, ເຕັກນິກວິຊາການ ແລະ ການບໍລິການຂອງລັດລົງໄປເຖິງຮາກຖານບ້ານ, ຊ່ວຍໃຫ້ປະຊາຊົນມີເງື່ອນໄຂສ້າງເສດຖະກິດຄອບຄົວຫຼຸດພົ້ນອອກຈາກຄວາມທຸກຍາກຢ່າງຍືນຍົງໃຫ້ທົ່ວເຖິງ. ຕໍ່ຄະນະພັກຕາແສງ, ພາກສ່ວນຈັດຕັ້ງປະຕິບັດ ແລະ ເປັນຂົວຕໍ່ສ້າງຄວາມສາມັກຄີເປັນເອກະພາບພາຍໃນ ແລະ ເປັນຄັນທຸງນຳໜ້າທີ່ໜັກແໜ້ນ. ເນື່ອງຈາກເປັນກົງຈັກທີ່ສ້າງຕັ້ງຂຶ້ນໃໝ່, ສາມາດຄວາມສາມັກຄີເປັນເອກະພາບພາຍໃນພັກຕ້ອງໄດ້ຮັບການຫຼໍ່ຫຼອມໃຫ້ເປັນປຶກແຜ່ນແໜ້ນໜາ, ຕ້ອງຮີບຮ້ອນສ້າງລະບຽບການເຮັດວຽກ, ກົນໄກການປະສານງານ, ປະຕິບັດຫຼັກການລວມສູນປະຊາທິປະໄຕຢ່າງເຂັ້ມງວດ, ເຮັດວຽກເປັນໝູ່ຄະນະ, ບຸກຄົນຮັບຜິດຊອບ ແລະ ສ້າງແບບແຜນວິທີເຮັດວຽກທີ່ຫັນທິດໄປຫາປະຊາຊົນ, ເຂົ້າຫາເພື່ອນມິດ ແລະ ຮັກທ່ານບ້ານຢ່າງແທ້ຈິງ. ໃນພິທີ ອົງການປົກຄອງແຂວງຜົ້ງສາລີຍັງໄດ້ມອບງົບປະມານຈຳນວນ 245,500,000 ກີບ ແລະ ຄອມພິວເຕີ ພ້ອມປຣິນເຕີຈຳນວນຫ້າຊຸດ ຂຶ້ນມອບໂດຍທ່ານ ທະນູຄຳ ປິດຈະວົງ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ຂຶ້ນຮັບໂດຍທ່ານ ຄຳໄລ ສຸດທິພອນ ປະທານຄະນະກຳມະການປົກຄອງເມືອງ ແລະ ທະນາຄານພັດທະນາລາວ ມອບເງິນ 5 ລ້ານກີບ, ທະນາຄານສົ່ງເສີມກະສິກຳ 3 ລ້ານກີບ, ທະນາຄານການຄ້າຕ່າງປະເທດລາວມະຫາຊົນ 1 ລ້ານກີບ, ທະນາຄານພັດທະນາຊົນນະບົດ 1 ລ້ານກີບ. ຈາກນັ້ນກໍໄດ້ພ້ອມກັນຂຶ້ນຕັດແຖບຜ້າ ແລະ ລັນຂອງເກົ້າບາດ ເປີດປ້າຍປະກາດສ້າງຕັ້ງຫາດຕາແສງຢູ່ເມືອງຂວາຢ່າງເປັນທາງການ. ໜ່ວຍພັກສະຫະພັນແມ່ຍິງແຂວງຜົ້ງສາລີ ຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນຄັ້ງທີ 7. ໂດຍການເປັນປະທານຂອງສະຫາຍ ບຸນທະວີ ສໍສຸກັນ ກຳມະການສຳຮອງສູນກາງພັກ, ຮອງເລຂາພັກແຂວງຜົ້ງສາລີ, ຜູ້ຊີ້ນຳວຽກງານການເມືອງແນວຄິດພັກພະນັກງານຂັ້ນແຂວງ, ມີສະຫາຍ ນາງ ຄຳມາລາ ສຸວົງ ກຳມະການພັກແຂວງ, ເລຂາໜ່ວຍພັກ, ປະທານສະຫະພັນແມ່ຍິງແຂວງ, ມີບັນດາແຂກເຊີນ ຕະຫຼອດຮອດສະມາຊິກພັກພາຍໃນໜ່ວຍພັກເຂົ້າຮ່ວມ. ສະຫາຍ ຄຳມາລາ ສຸວົງ ກຳມະການພັກແຂວງ, ເລຂາໜ່ວຍພັກ, ປະທານສະຫະພັນແມ່ຍິງແຂວງ ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດການກໍ່ສ້າງໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ປະຈຳປີ 2025 ແລະ ວາງທິດທາງແຜນການປະຈຳປີ 2026. ໃນນີ້ໄດ້ສະຫຼຸບຕີລາຄາດ້ານດີດ້ານອ່ອນ ແລະ ບົດຮຽນທີ່ຖອດຖອນໄດ້ໃນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃນ 1 ປີຜ່ານມາ. ໜ່ວຍພັກສະຫະພັນແມ່ຍິງແຂວງເປັນໜ່ວຍພັກເອກະລາດ ຂຶ້ນກັບຄະນະປະຈຳພັກແຂວງໂດຍກົງ, ມີພາລະບົດບາດເຮັດໜ້າທີ່ເປັນຕົວແທນໃນການພັດທະນາການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງສະມາຊິກແມ່ຍິງ, ແມ່ຍິງ ແລະ ເດັກນ້ອຍ. ປັດຈຸບັນ ຄະນະໜ່ວຍພັກສາມສະຫາຍ ມີສະມາຊິກພັກທັງໝົດຈຳນວນ 17 ສະຫາຍ, ຊາຍໜຶ່ງສະຫາຍ, ນຳພາຫ້າຂະແໜງການຄື ຂະແໜງບໍລິຫານຫ້ອງການ, ຂະແໜງຈັດຕັ້ງກວດກາ, ຂະແໜງໂຄສະນາອົບຮົມວັດທະນະທຳ, ຂະແໜງພັດທະນາ ແລະ ຂະບວນການແມ່ຍິງ, ຂະແໜງສົ່ງເສີມຄວາມກ້າວໜ້າ, ໃຫ້ຄຳປຶກສາ, ປົກປ້ອງແມ່ຍິງ ແລະ ເດັກນ້ອຍ. ຈາກນັ້ນຕາງໜ້າຄະນະຈັດຕັ້ງແຂວງໄດ້ຜ່ານມະຕິຕົກລົງ ຄະນະບໍລິຫານງານພັກແຂວງ ເລກທີ 263 ຄພຂ ຜົ້ງສາລີ ວັນທີ 26 ພຶດສະພາ 2026 ວ່າດ້ວຍການອະນຸມັດມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ໃຫ້ກຽດຂຶ້ນມອບໂດຍສະຫາຍ ບຸນທະວີ ສໍສຸກັນ ກຳມະການສຳຮອງສູນກາງພັກ, ຮອງເລຂາພັກແຂວງຜົ້ງສາລີ, ຜູ້ຊີ້ນຳວຽກງານການເມືອງແນວຄິດພັກພະນັກງານຂັ້ນແຂວງ ແລະ ຂຶ້ນຮັບໂດຍແມ່ນສະຫາຍ ນາງ ຄຳມາລາ ສຸວົງ ກຳມະການພັກແຂວງ, ເລຂາໜ່ວຍພັກ, ປະທານສະຫະພັນແມ່ຍິງແຂວງ. ກອງບັນຊາການທະຫານເມືອງປາກກະດິງ ແຂວງບໍລິຄຳໄຊ ໄດ້ມີການຈັດພິທີປະດັບຫຼຽນກາລະນຶກວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ. ໂດຍພາຍໃຕ້ການເປັນປະທານຂອງທ່ານພັນໂທ ບຸນຍັງ ມູນມະນີ ຄະນະປະຈຳພັກເມືອງ, ຫົວໜ້າການເມືອງ ກອງບັນຊາການທະຫານເມືອງ, ມີບັນດາພະນັກງານນັກຮົບທີ່ຂຶ້ນກັບກອງບັນຊາການທະຫານເມືອງເຂົ້າຮ່ວມ. ເພື່ອປະຕິບັດຕາມລັດຖະດຳລັດຂອງປະທານປະເທດວ່າດ້ວຍການປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພະນັກງານລັດຖະກອນປະຈຳການ ແລະ ບຳນານຂອງແຂວງບໍລິຄຳໄຊ ລວມທັງໝົດຈຳນວນ 6,653 ທ່ານ, ຍິງ 1,806 ທ່ານ. ໃນນັ້ນ ກອງບັນຊາການທະຫານເມືອງປາກກະດິງໄດ້ຮັບ 64 ທ່ານ, ຍິງຫົກທ່ານ. ເປັນກຽດຂຶ້ນປະດັບຫຼຽນກາລະນຶກ 50 ປີໃນຄັ້ງນີ້ຢ່າງສົມກຽດ ໂດຍທ່ານພັນໂທ ບຸນຍັງ ມູນມະນີ ຫົວໜ້າການເມືອງກອງບັນຊາການທະຫານເມືອງປາກກະດິງ. ການປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນຄັ້ງນີ້ ກໍເພື່ອສະແດງເຖິງຄວາມຮູ້ບຸນຄຸນຕໍ່ການນຳຂັ້ນສູງໃນອະດີດ ແລະ ປັດຈຸບັນ, ພ້ອມທັງລະນຶກເຖິງວັນມະຫາໄຊຊະນະແຫ່ງການປະຕິວັດຊາດ ປະຊາທິປະໄຕ, ລະນຶກເຖິງຜົນງານ ແລະ ການເສຍສະຫຼະອັນຍິ່ງໃຫຍ່ຂອງປະທານໄກສອນ ພົມວິຫານ, ປະທານສຸພານຸວົງ, ບັນດາຜູ້ນຳ, ນັກຮົບປະຕິວັດ, ວີລະຊົນ, ສະມາຊິກພັກ, ພະນັກງານ, ຕະຫຼອດຮອດປະຊາຊົນລາວບັນດາເຜົ່າ ທີ່ໄດ້ອຸທິດໃຫ້ແກ່ພາລະກິດຕໍ່ສູ້ກູ້ຊາດຢ່າງພິລະອາດຫານ, ຈົນສາມາດຍາດໄດ້ເອກະລາດແຫ່ງຊາດ ແລະ ປົດປ່ອຍປະເທດຊາດໄດ້ຢ່າງສົມບູນ, ສະຖາປະນາເປັນປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 2 ທັນວາ ປີ 1975. ແຂວງອັດຕະປືຈັດພິທີປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ທີ່ຫໍປະຊຸມໃຫຍ່ຂອງແຂວງ. ໂດຍການເຂົ້າຮ່ວມຂອງທ່ານ ທະນູໄຊ ບັນສາລິດ ປະທານຄະນະກຳມະການປົກຄອງແຂວງອັດຕະປື, ມີທ່ານ ພອນໄຊ ໄກສອນເສນາ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງອັດຕະປື, ມີພະນັກງານລັດຖະກອນ, ພະນັກງານບຳນານ, ນັກທຸລະກິດ, ແຂກຖືກເຊີນເຂົ້າຮ່ວມ. ທ່ານນາງ ໄກລະຄອນ ສົນທະລາ ຮອງຫົວໜ້າຂະແໜງຄຸ້ມຄອງພະນັກງານລັດຖະກອນ ໄດ້ຜ່ານລັດຖະດຳລັດຂອງປະທານປະເທດວ່າດ້ວຍການປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊິ່ງປະທານປະເທດໄດ້ອອກລັດຖະດຳລັດປະດັບຫຼຽນກາລະນຶກໃຫ້ພະນັກງານລັດຖະກອນປະຈຳການ ແລະ ພະນັກງານບຳນານ, ນັກທຸລະກິດ, ຜູ້ປະກອບການຂອງແຂວງອັດຕະປືທັງໝົດຈຳນວນ 5744 ທ່ານ, ຍິງ 1660 ທ່ານ. ໃນນີ້ ພະນັກງານລັດຖະກອນປະຈຳການຈຳນວນ 4003 ທ່ານ, ຍິງ 1141 ທ່ານ, ພະນັກງານບຳນານຈຳນວນ 828 ທ່ານ, ຍິງ 265 ທ່ານ, ນັກທຸລະກິດ ຜູ້ປະກອບການຈຳນວນ 913 ທ່ານ, ຍິງ 254 ທ່ານ. ໃນນີ້ໄດ້ປະດັບຫຼຽນກາລະນຶກໃຫ້ພະນັກງານລັດຖະກອນພະແນກໂຍທາທິການ ແລະ ຂົນສົ່ງແຂວງອັດຕະປື, ພະນັກງານບຳນານ, ນັກທຸລະກິດຜູ້ປະກອບການ, ໃຫ້ຜູ້ທີ່ມີຜົນງານ, ຄຸນງາມຄວາມດີ ໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕະຫຼອດໄລຍະຜ່ານມາ ຈຳນວນ 87 ທ່ານ, ຍິງ 20 ທ່ານ. ໃຫ້ກຽດຕາງໜ້າລັດຖະບານໃນການປະດັບຫຼຽນກາລະນຶກ 50 ປີໃນຄັ້ງນີ້, ໂດຍແມ່ນທ່ານ ທະນູໄຊ ບັນສາລິດ ປະທານຄະນະກຳມະການປົກຄອງແຂວງອັດຕະປື ຂຶ້ນປະດັບຫຼຽນພະນັກງານລັດຖະກອນ, ພະນັກງານບຳນານ, ນັກທຸລະກິດ, ຜູ້ປະກອບການຢ່າງສົມກຽດ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ທ່ານ ທະນູໄຊ ບັນສາລິດ ປະທານຄະນະກຳມະການປົກຄອງແຂວງອັດຕະປື ໄດ້ກ່າວຄຳເຫັນໂອ້ລົມ, ໂດຍທ່ານໄດ້ເນັ້ນໜັກເຖິງຄວາມສຳຄັນຂອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ, ພ້ອມທັງຮຽກຮ້ອງໃຫ້ພະນັກງານລັດຖະກອນທຸກຄົນຈົ່ງສືບຕໍ່ຮັກສາ ແລະ ພັດທະນາຜົນສຳເລັດໃນໄລຍະຜ່ານມາ, ທຸ່ມເທເຫື່ອແຮງ ແລະ ສະຕິປັນຍາ, ຮ່ວມກັນປະຕິບັດໜ້າທີ່ວຽກງານດ້ວຍຄວາມຮັບຜິດຊອບສູງ, ເພື່ອປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ປະກອບສ່ວນເຂົ້າໃນການກໍ່ສ້າງລະບົບພື້ນຖານໂຄງລ່າງ, ສ້າງກຳລັງຊຸກຍູ້ການພັດທະນາເສດຖະກິດສັງຄົມ, ຍົກສູງຊີວິດການເປັນຢູ່ທາງດ້ານວັດຖຸ ແລະ ຈິດໃຈ ໃຫ້ແກ່ປະຊາຊົນແຂວງອັດຕະປື ມີທ່າອ່ຽງພັດທະນາຂຶ້ນເປັນກ້າວໆ. ທ່ານຜູ້ຊົມທີ່ເຄົາລົບ, ໃນສົກສຶກສາ 2026-2027 ນີ້, ມະຫາວິທະຍາໄລແຫ່ງຊາດໄດ້ມີການຮັບສະໝັກຜູ້ລົງທະບຽນເຂົ້າຮຽນທັງໝົດແມ່ນຈຳນວນ 8765 ຄົນ ແລະ ມີໜ້າສອບເສັງຕົວຈິງແມ່ນ 7867 ຄົນ. ພ້ອມດຽວກັນນີ້ກໍມີແຜນຈະຮັບເອົານັກສຶກສາເຂົ້າຮຽນໄດ້ທັງໝົດແມ່ນຈຳນວນ 7025 ຄົນ ໃນ 13 ຄະນະວິຊາຮຽນ ແລະ 115 ຫຼັກສູດໃນລະດັບປະລິນຍາຕີ. ເພື່ອປະຕິບັດຕາມທິດຊີ້ນຳຂອງກະຊວງສຶກສາທິການ ແລະ ກິລາ ກໍຄືແຜນພັດທະນາຄຸນນະພາບການສຶກສາຂອງມະຫາວິທະຍາໄລແຫ່ງຊາດ ໄດ້ຈັດການສອບເສັງຄັດເລືອກເອົານັກສຶກສາເຂົ້າຮຽນສົກຮຽນ 2026 ຫາ 2027 ໂດຍມະຫາວິທະຍາໄລແຫ່ງຊາດໄດ້ຈັດການສອບເສັງໃຫຍ່ຂຶ້ນຢູ່ທີ່ວິທະຍາເຂດດົງໂດກ, ມີຮອງສາດສະດາຈານປະລິນຍາເອກ ສິນທະວອນ ດາລາວົງ ຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ. ປະທານຄະນະກຳມະການສອບເສັງ ມີທ່ານນາງ ສິດທັດຖາ ໄຕແກ້ວພິບູນ ຮອງຫົວໜ້າກົມປະກັນຄຸນນະພາບການສຶກສາ ກະຊວງສຶກສາທິການ ແລະ ກິລາ, ມີບັນດາທ່ານຮອງຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ, ບັນດາຄະນະກຳມະການຝ່າຍຕ່າງໆ ແລະ ພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ການສອບເສັງຄັດເລືອກເອົານັກສຶກສາເຂົ້າຮຽນມະຫາວິທະຍາໄລແຫ່ງຊາດປີນີ້ ແມ່ນຈັດການສອບເສັງແບບເຊິ່ງໜ້າ ໃຫ້ນັກຮຽນຈົບຊັ້ນ ມ.7 ໄດ້ລົງທະບຽນຖືກຕ້ອງຕາມຂັ້ນຕອນມາສອບເສັງຢູ່ຕາມຫ້ອງສອບເສັງທີ່ໄດ້ກຳນົດໄວ້. ຮອງສາດສະດາຈານປະລິນຍາເອກ ສິນທະວອນ ດາລາວົງ ຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວ ກ່ຽວກັບການສອບເສັງສົກສຶກສານີ້ວ່າ ເພື່ອຄວາມເປັນລະບຽບຮຽບຮ້ອຍຂອງມະຫາວິທະຍາໄລແຫ່ງຊາດ ໄດ້ມີການກະກຽມຄວາມພ້ອມຕ່າງໆ ມາຕັ້ງແຕ່ເດືອນມິຖຸນາ 2026 ເຊິ່ງໄດ້ແຕ່ງຕັ້ງບັນດາຄະນະກຳມະການຮັບຜິດຊອບຝ່າຍຕ່າງໆ ເຊັ່ນ ຄະນະກຳມະການຊີ້ນຳ, ຄະນະກຳມະການຍ່ອຍເພື່ອລົງເລິກແຕ່ລະໜ້າວຽກຂອງການສອບເສັງ. ຜ່ານການກະກຽມມາຮອດວັນທີ 8 ສິງຫາ 2026 ເປັນມື້ສອບເສັງຕົວຈິງ, ເຫັນວ່າແຕ່ລະໜ້າວຽກແມ່ນມີຄວາມພ້ອມ 100%. ປີນີ້ແບ່ງອອກເປັນສອງກຸ່ມຄື ກຸ່ມ A ວິທະຍາສາດ ແລະ ເຕັກໂນໂລຊີ ມີ 65 ຫຼັກສູດ, ກຸ່ມ B ສັງຄົມສາດ ແລະ ມະນຸດສາດ ມີ 50 ຫຼັກສູດ, ສອບເສັງວິຊາຄະນິດສາດ, ຟີຊິກສາດ ແລະ ພາສາລາວ, ວັນນະຄະດີ, ເຄມີສາດ, ສອບເສັງວິຊາຄະນິດສາດ ແລະ ຟີຊິກສາດ, ວິຊາພາສາລາວ, ວັນນະຄະດີ, ວິຊາເຄມີສາດ, ວິຊາຊີວະສາດ ແລະ ພາສາອັງກິດ. ນັກສຶກສາໄດ້ມີຄວາມສົນໃຈ ແລະ ມາສະໝັກສອບເສັງກໍເປັນຈຳນວນຫຼວງຫຼາຍເນາະ, ຫຼາຍກວ່າປີກາຍນີ້ຫຼາຍສົມຄວນເນາະ. ປີນີ້ນີ້ນັກສຶກສາຕົວເລກທີ່ມາລົງທະບຽນສອບເສັງຕົວຈິງນີ້ມີເຖິງ 7856 ຄົນເນາະ. ອັນນີ້ເປັນຈຳນວນເພີ່ມຂຶ້ນຈາກປີກາຍນີ້ຫຼາຍສົມຄວນ. ໄດ້ກະກຽມກຳມະການທີ່ຈະໄປເຝົ້າຫ້ອງສອບເສັງນັ້ນ ຈຳນວນ 797 ທ່ານເນາະ, 790 ທ່ານຈຶ່ງພໍ. ແລະ ໃນນັ້ນກໍຫ້ອງໜຶ່ງພວກເຮົາກໍໄດ້ບັນຈຸສອງທ່ານເນາະ, ສອງທ່ານຕໍ່ຫ້ອງ. ຕົວເລກນັກສຶກສາທີ່ ມວຊ ປີນີ້ໄດ້ສະເໜີເຖິງກະຊວງສຶກສາ ເພື່ອຂໍອະນຸມັດເຂົ້າຮຽນນັ້ນແມ່ນ 5670 ຄົນເນາະ, 5670 ຄົນນີ້ແມ່ນຕົວເລກທີ່ ມວຊ ໄດ້ສະເໜີເຖິງກະຊວງສຶກສາທິການ ແລະ ກິລາ ເພື່ອອະນຸມັດຕົວເລກຮັບນັກຮຽນເນາະ. ໝາຍຄວາມວ່າຈຳນວນທີ່ພວກເຮົາສະເໜີເຂົ້າຮຽນຕົວຈິງ ກັບຈຳນວນທີ່ມາລົງທະບຽນຫັ້ນກໍເລື່ອນກັນຫຼາຍເນາະ, ລົງທະບຽນກໍມີເຖິງເກືອບ 8000 ຄົນ, ແຕ່ຕົວເລກທີ່ພວກເຮົາຂໍຮັບນີ້ກໍມີແຕ່ 5000 ກວ່າ. ອັນນີ້ແມ່ນຕົວເລກປົກກະຕິແຕ່ລະປີທີ່ພວກເຮົາໄດ້ກຳນົດໄວ້ໃຫ້ມັນສອດຄ່ອງຕາມຫຼັກສູດຕ່າງໆ ທີ່ພວກເຮົາໄດ້ຮັບຮອງຈາກກະຊວງສຶກສາທິການ ແລະ ກິລານັ້ນເນາະ. ການກວດບົດ ພວກເຮົາກໍໄດ້ໃຊ້ລະບົບທັນສະໄໝທັງໝົດເນາະ, ໃຊ້ລະບົບ ອັນນັ້ນ ເຄື່ອງຈັກກວດເນາະ, ຈະບໍ່ແມ່ນອາຈານເປັນຜູ້ກວດ, ຈະໃຊ້ລະບົບທັນສະໄໝກວດທັງໝົດ. ອັນນີ້ກໍຈະສ້າງຄວາມຍຸຕິທຳ, ສ້າງຄວາມໂປ່ງໃສ, ສ້າງຄວາມເຊື່ອໝັ້ນໃຫ້ແກ່ຜູ້ສອບເສັງ. ອັນນີ້ບໍ່ໃຫ້ເປັນຫ່ວງ, ທຸກຂະບວນການລ້ວນແລ້ວແຕ່ມີຄວາມໂປ່ງໃສ ແລະ ຍຸຕິທຳທັງໝົດ. ພວກເຮົາຈະຮັບປະກັນໃຫ້ໄດ້ 100% ສຳລັບສົກສຶກສາ 2026 ຫາ 2027 ມະຫາວິທະຍາໄລແຫ່ງຊາດ ມີແຜນຮັບເອົານັກສຶກສາເຂົ້າຮຽນ 7025 ຄົນ. ສ່ວນການສອບເສັງໃນຄັ້ງວັນທີ 8 ສິງຫາ 2026 ແມ່ນຮັບເອົາ 5630 ຄົນ. ພາຍຫຼັງການສອບເສັງ ຄາດວ່າຈະປະກາດຜົນການສອບເສັງໃຫ້ສັງຄົມຮັບຊາບໃນວັນທີ 24 ສິງຫາ 2026 ແລະ ຈະເປີດຮັບລົງທະບຽນວັນທີ 31 ສິງຫາ 2026 ເປັນຕົ້ນໄປ. ໂອກາດນີ້, ທ່ານຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ ໄດ້ຝາກຄວາມຫ່ວງໃຍເຖິງບັນດາລູກຫຼານທີ່ຮຽນຈົບ ມ.7 ຫຼື ທຽບເທົ່າ ທີ່ໄດ້ເຂົ້າສອບເສັງໃນຄັ້ງນີ້ ກໍຄືລູກຫຼານທີ່ກຽມເສັງເຂົ້າຮຽນມະຫາວິທະຍາໄລໃນສົກສຶກສາຕໍ່ໄປ ໃຫ້ເຫັນໄດ້ຄວາມສຳຄັນເທົ່າທຽມກັນ. ຮຽນຈົບທຸກສາຂາວິຊາ ແມ່ນລ້ວນແຕ່ມີຄວາມສຳຄັນໃນການປະກອບອາຊີບ ເພື່ອພັດທະນາຕົນເອງ, ສັງຄົມ ແລະ ປະເທດຊາດ ແລະ ສຳລັບນ້ອງໆ ແລະ ລູກຫຼານທີ່ມາເສັງ, ຈົ່ງເອົາໃຈໃສ່ຕໍ່ການສອບເສັງໃຫ້ໄດ້ຮັບຜົນດີ ແລະ ໄດ້ຮັບຜົນສຳເລັດດັ່ງທີ່ຕັ້ງໃຈໄວ້. ລັດຖະບານສະຫະລັດອາເມລິກາໄດ້ໃຫ້ການຊ່ວຍເຫຼືອໂດຍການໃຫ້ການສະໜັບສະໜູນງົບປະມານ 15 ລ້ານໂດລາສະຫະລັດໃຫ້ແກ່ອົງການ Tharos Trust ໃນໂຄງການສຳຫຼວດ ແລະ ກວດກູ້ລະເບີດບໍ່ທັນແຕກທີ່ຕົກຄ້າງຢູ່ແຂວງສະຫວັນນະເຂດ ເພື່ອຢັ້ງຢືນຄຳໝັ້ນສັນຍາທີ່ມີຫຼາຍທົດສະວັດໃນການຊ່ວຍເຫຼືອສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການແກ້ໄຂບັນຫາລະເບີດທີ່ຕົກຄ້າງຈາກສົງຄາມ. ພິທີເປີດໂຄງການສຳຫຼວດ ແລະ ເກັບກູ້ລະເບີດບໍ່ທັນແຕກທີ່ຕົກຄ້າງຢູ່ແຂວງສະຫວັນນະເຂດ ໄລຍະທີ 5 ໄດ້ຈັດຂຶ້ນໃນວັນທີ 7 ສິງຫາ 2026 ຢູ່ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ທອງໃສ ໄຊຍະວົງຄຳດີ ຮອງຄະນະກຳມະການປົກຄອງແຂວງສະຫວັນນະເຂດ, ທ່ານນາງ ມິເຊລ ເອົາລໍ ອຸປະທູດສະຖານທູດສະຫະລັດອາເມລິກາປະຈຳລາວ, ມີທ່ານນາງ ສຸກສະໜິດ ວົງພັນຄຳ ຮອງຫົວໜ້າກົມຈັດຕັ້ງສາກົນ ກະຊວງການຕ່າງປະເທດ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ເປັນເວລາຫຼາຍກວ່າຫ້າທົດສະວັດ ພາຍຫຼັງສິ້ນສຸດສົງຄາມອິນໂດຈີນ, ລະເບີດບໍ່ທັນແຕກທີ່ຕົກຄ້າງ ຍັງຄົງເປັນສິ່ງທີ່ອັນຕະລາຍຕໍ່ກັບການດຳລົງຊີວິດ ແລະ ເປັນຂໍ້ຈຳກັດໂອກາດຕ່າງໆທົ່ວປະເທດລາວ. ລະເບີດລູກຫວ່ານຈຳນວນຫຼາຍລ້ານໜ່ວຍ ຍັງຄົງກະແຈກກະຈາຍກັນໄປທົ່ວປະເທດ, ເຮັດໃຫ້ລາວເປັນປະເທດໜຶ່ງທີ່ໄດ້ຮັບຜົນກະທົບຫຼາຍທີ່ສຸດໃນໂລກ ຈາກການຕົກຄ້າງຂອງລະເບີດທີ່ບໍ່ທັນແຕກຕໍ່ກັບຈຳນວນປະຊາກອນ. ງົບປະມານທີ່ໄດ້ມາເພີ່ມນີ້ ຈະຊ່ວຍໃຫ້ອົງການ Tharos Trust ທີ່ເປັນອົງການທາງດ້ານມະນຸດສະທຳທີ່ໃຫຍ່ທີ່ສຸດໃນໂລກ, ໃນດ້ານການກວດກູ້ລະເບີດບໍ່ທັນແຕກທີ່ຕົກຄ້າງ, ເຮັດໃຫ້ສາມາດກວດກູ້ໄດ້ຢ່າງປອດໄພ, ປົກປ້ອງຊຸມຊົນໃຫ້ໄດ້ມີພື້ນທີ່ທຳການຜະລິດທີ່ປອດໄພ, ມີພື້ນຖານໂຄງລ່າງທີ່ດີ ແລະ ສະໜັບສະໜູນແຜນພັດທະນາຢູ່ແຂວງສະຫວັນນະເຂດ ທີ່ເປັນແຂວງໄດ້ຮັບຜົນກະທົບຫຼາຍທີ່ສຸດ ໄປຈົນເຖິງເດືອນກັນຍາ 2027. ສະຫະລັດອາເມລິກາໄດ້ສະໜັບສະໜູນຄວາມພະຍາຍາມຂອງສາທາລະນະລັດປະຊາທິປະໄຕປະຊາຊົນລາວເປັນເວລາດົນນານມາແລ້ວ ໃນການຈັດການກັບສິ່ງທີ່ຫຼົງເຫຼືອຈາກສົງຄາມ ດ້ວຍການລົງທຶນແບບຍືນຍົງ, ເຮັດໃຫ້ປະຊາຊົນສາມາດເຮັດນາ, ປຸກສ້າງເຮືອນທີ່ຢູ່ອາໄສ, ດຳລົງຊີວິດຢ່າງປອດໄພ, ຕະຫຼອດຈົນເຖິງຊ່ວຍໃຫ້ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ປະຕິບັດຕາມພັນທະໃນການກວດກູ້ລະເບີດບໍ່ທັນແຕກທີ່ຕົກຄ້າງ. ທ່ານນາງ ມິເຊລ ອາວລໍ ອຸປະທູດສະຖານທູດສະຫະລັດອາເມລິກາປະຈຳລາວ ໄດ້ກ່າວວ່າ ໃນການຊ່ວຍເຫຼືອດັ່ງກ່າວໃຫ້ໄດ້ຜົນທີ່ເປັນທີ່ໜ້າພໍໃຈຫຼາຍ, ໂດຍໃນປີ 2026 ອົງການ HALO Trust ໄດ້ກວດກູ້ພືດທີ່ສຳເລັດ 1,000 ເຮັກຕາ, ເຊິ່ງເທົ່າກັບເດີ່ນເຕະບານ 1,400 ສະໜາມ. ອົງການ HALO Trust ໄດ້ດຳເນີນການປະຕິບັດງານໃນການຊອກຫາ, ຈູດຫຼັກຖານ ແລະ ທຳລາຍລະເບີດທີ່ບໍ່ທັນແຕກທີ່ຕົກຄ້າງຢູ່ແຂວງສະຫວັນນະເຂດ ນັບຕັ້ງແຕ່ປີ 2012 ເມື່ອສັງລວມໄລຍະການຂະຫຍາຍຕົວນັບຕັ້ງແຕ່ໄລຍະທຳອິດ ຕະຫຼອດໄລຍະ 14 ປີທີ່ຜ່ານມາ, ລວມມູນຄ່າທັງໝົດແມ່ນ 89 ລ້ານກວ່າໂດລາສະຫະລັດ. ນັບແຕ່ໄລຍະທຳອິດເປັນຕົ້ນມາ, ອົງການ HALO Trust ໄດ້ກວດກູ້ພື້ນທີ່ຕົກຄ້າງຈາກລະເບີດບໍ່ທັນແຕກ ຈຳນວນ 63 ລ້ານຕາແມັດ ແລະ ທຳລາຍລະເບີດທີ່ບໍ່ທັນແຕກ ທັງໝົດແມ່ນ 145,815 ໜ່ວຍ, ລວມນ້ຳໜັກປະມານ 204 ໂຕນ. ກົມສື່ມວນຊົນ ຄະນະໂຄສະນາອົບຮົມສູນກາງພັກ, ສະມາຄົມນັກຂ່າວແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ອົງການເຄ້ນານາຊາດປະຈຳລາວ ໄດ້ມີການຈັດຊຸດຝຶກອົບຮົມກ່ຽວກັບການລາຍງານຂ່າວບັນຫາສີຂຽວ ໃຫ້ແກ່ຜູ້ທີ່ນຳໃຊ້ສື່ສັງຄົມອອນລາຍທົ່ວໄປ, ໂດຍເນັ້ນໃສ່ເຕັກນິກຂອງການເກັບກຳຂໍ້ມູນ, ການວິເຄາະ, ການຕັ້ງຫົວຂໍ້ຂ່າວ, ການສ້າງເນື້ອໃນສຳລັບສື່ສັງຄົມອອນລາຍແບບໃໝ່. ການຈັດຊຸດຝຶກອົບຮົມລາຍງານຂ່າວບັນຫາສີຂຽວໃຫ້ແກ່ຜູ້ທີ່ນຳໃຊ້ສື່ສັງຄົມອອນລາຍທົ່ວໄປ ແມ່ນໄດ້ມີຂຶ້ນໃນມື້ວັນທີ 10 ສິງຫາ 2026 ນີ້ ໂດຍການເຂົ້າຮ່ວມເປັນປະທານຂອງທ່ານ ສົມສັກ ສະກຸນຄຳ ຮອງຫົວໜ້າກົມສື່ມວນຊົນ ຄະນະໂຄສະນາອົບຮົມສູນກາງພັກ, ທ່ານ ສະຫວັນຄອນ ລາຊະມົນຕີ ປະທານສະມາຄົມນັກຂ່າວແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານນາງ ບົວຄຳ ດວງປັນຍາ ຫົວໜ້າໂຄງການແກມຊິວ ໂດຍມີສຳມະນາກອນເຂົ້າຮ່ວມທັງໝົດແມ່ນ 40 ຄົນ, ຍິງ 21 ຄົນ ຈາກທົ່ວປະເທດ. ການຝຶກອົບຮົມໃນຄັ້ງນີ້ແມ່ນເພື່ອເຮັດໃຫ້ສຳມະນາກອນໄດ້ມີການແລກປ່ຽນບົດຮຽນກ່ຽວກັບການພັດທະນາສີຂຽວ ໂດຍຜ່ານຫຼັກສູດມາດຕະຖານການລາຍງານຂ່າວສີຂຽວ, ເນັ້ນໃສ່ເຕັກນິກການເກັບກຳຂໍ້ມູນ, ການວິເຄາະ, ການຕັ້ງຫົວຂໍ້ຂ່າວ, ການສ້າງເນື້ອໃນສຳລັບສື່ອອນລາຍແບບໃໝ່ ໂດຍການນຳໃຊ້ເຄື່ອງມືເຕັກໂນໂລຊີທີ່ທັນສະໄໝ ເຊັ່ນວ່າ ປັນຍາປະດິດ ທີ່ຈະເປັນເຄື່ອງມືທີ່ຈະຊ່ວຍອຳນວຍຄວາມສະດວກໃຫ້ແກ່ສຳມະນາກອນໃນການສ້າງເນື້ອໃນຢ່າງມີປະສິດທິພາບຫຼາຍຂຶ້ນ, ໂດຍການຄວບຄຸມເນື້ອຫາສຳຄັນ ເຊັ່ນ ການອະນຸລັກທຳມະຊາດ, ການປ່ຽນແປງສະພາບອາກາດ, ການຫຼຸດຜ່ອນມົນລະພິດ, ການຈັດການຂີ້ເຫຍື້ອ, ການນຳໃຊ້ຊັບພະຍາກອນຢ່າງຍືນຍົງ ແລະ ການສົ່ງເສີມພຶດຕິກຳທີ່ເປັນມິດຕໍ່ສິ່ງແວດລ້ອມ, ລວມໄປເຖິງການມີສ່ວນຮ່ວມທາງດ້ານບົດບາດທາງເພດ ແລະ ນອກຈາກນັ້ນກໍຍັງໄດ້ຮຽນຮູ້ກ່ຽວກັບວິທີການຄົ້ນຫາ ແລະ ການກວດສອບແຫຼ່ງຂໍ້ມູນ, ການວິເຄາະຂໍ້ມູນກ່ອນນຳສະເໜີ, ການຖ່າຍທອດເນື້ອຫາໃຫ້ມີຄວາມເຂົ້າໃຈງ່າຍ ແລະ ການນຳໃຊ້ຮູບພາບ, ວິດີໂອ ແລະ ສື່ດິຈິຕອນຕ່າງໆ ເພື່ອເຮັດໃຫ້ຂ່າວສີຂຽວນີ້ມີຄວາມໜ້າສົນໃຈ ແລະ ເຂົ້າເຖິງປະຊາຊົນໄດ້ຫຼາຍຂຶ້ນ. ສຳລັບສື່ສັງຄົມອອນລາຍ ຖືວ່າເປັນຊ່ອງທາງທີ່ສຳຄັນໃນການເຜີຍແຜ່ຂໍ້ມູນຂ່າວສານທາງດ້ານສິ່ງແວດລ້ອມ, ເນື່ອງຈາກວ່າສາມາດສົ່ງຕໍ່ຂໍ້ມູນນີ້ໄດ້ຢ່າງວ່ອງໄວ ແລະ ເຂົ້າເຖິງຄົນໄດ້ຈຳນວນຫຼາຍ. ດັ່ງນັ້ນ, ຜູ້ທີ່ຜະລິດເນື້ອຫາຈຳເປັນຕ້ອງໄດ້ມີຄວາມຮອບຄອບໃນການນຳສະເໜີຂໍ້ມູນ, ຫຼີກລ່ຽງການນຳສະເໜີຂ່າວທີ່ຄາດເດົາ ຫຼືວ່າຂາດຫຼັກຖານ, ລວມໄປເຖິງຄວນອ້າງອີງເຖິງແຫຼ່ງຂໍ້ມູນທີ່ໜ້າເຊື່ອຖືໄດ້. ການຝຶກອົບຮົມໃນຄັ້ງນີ້ແມ່ນຈະຊ່ວຍເຮັດໃຫ້ຜູ້ທີ່ນຳໃຊ້ສື່ສັງຄົມອອນລາຍສາມາດຜະລິດ ແລະ ເຜີຍແຜ່ເນື້ອຫາສີຂຽວທີ່ມີຄຸນນະພາບ, ສ້າງຄວາມຮັບຮູ້ໃຫ້ແກ່ສັງຄົມ, ລວມໄປເຖິງການຮ່ວມກັນໃນການຊຸກຍູ້ການອະນຸລັກທຳມະຊາດ ພ້ອມທັງການພັດທະນາປະເທດໄປສູ່ຄວາມຍືນຍົງ. ຊຸດຝຶກອົບຮົມດັ່ງກ່າວນີ້ຈະດຳເນີນໄປຈົນຮອດມື້ວັນທີ 14 ສິງຫາ 2026 ນີ້. ໃນຕອນເຊົ້າຂອງວັນທີ 10 ສິງຫາ 2026 ທີ່ນະຄອນຫຼວງຮ່າໂນ້ຍ, ຄະນະພັກຄະນະນຳສະຖານເອກອັກຄະລັດຖະທູດລາວປະຈຳສາທາລະນະລັດສັງຄົມນິຍົມຫວຽດນາມ ໄດ້ວາງພວງມາລາ ແລະ ຂຽນປຶ້ມໄວ້ອາໄລ ສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກປະຊາຊົນປະຕິວັດລາວ, ປະທານສະພາແຫ່ງຊາດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ຄະນະພັກຄະນະນຳສະຖານເອກອັກຄະລັດຖະທູດລາວປະຈຳສາທາລະນະລັດສັງຄົມນິຍົມຫວຽດນາມ ນຳໂດຍສະຫາຍນາງ ຄຳເພົາ ເອິນທະວັນ ເລຂາຄະນະພັກຮາກຖານ, ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳສາທາລະນະລັດສັງຄົມນິຍົມຫວຽດນາມ ໄດ້ວາງພວງມາລາ ແລະ ຂຽນປຶ້ມໄວ້ອາໄລ ສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກປະຊາຊົນປະຕິວັດລາວ, ປະທານສະພາແຫ່ງຊາດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ເສຍຊີວິດໃນວັນທີ 8 ສິງຫາ 2026 ດ້ວຍພະຍາດເສັ້ນເລືອດອັກເສບທີ່ຮ້າຍແຮງ, ລວມອາຍຸໄດ້ 70 ປີ. ສະຫາຍ ໄຊສົມພອນ ພົມວິຫານ ເກີດເມື່ອວັນທີ 12 ທັນວາ ປີ 1956 ທີ່ບ້ານນາແມວ ເມືອງວຽງໄຊ ແຂວງຫົວພັນ, ເປັນບຸດຂອງປະທານໄກສອນ ພົມວິຫານ ແລະ ແມ່ທອງວິນ ພົມວິຫານ. ໃນຄອບຄົວພະນັກງານປະຕິວັດ ມີອ້າຍນ້ອງຮ່ວມກັນຫົກຄົນ. ສະຫາຍໄດ້ສ້າງຄອບຄົວກັບສະຫາຍ ດຣ. ນາງ ວິພາວັນ ພົມວິຫານ, ມີລູກນຳກັນສອງຄົນ, ຊາຍໜຶ່ງຄົນ ແລະ ຍິງໜຶ່ງຄົນ. ປັດຈຸບັນຢູ່ບ້ານສີບຸນເຮືອງ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ສະຫາຍ ໄຊສົມພອນ ພົມວິຫານ ແມ່ນໜຶ່ງໃນການນຳຫຼັກແຫຼ່ງຂອງສູນກາງພັກ, ເປັນຜູ້ທີ່ມີຄວາມຮູ້ຄວາມສາມາດ, ມີພິກໄຫວ, ເປັນຜູ້ມີປະສົບການ ຜ່ານການເປັນການນຳຢູ່ທ້ອງຖິ່ນ ແລະ ຫຼາຍຂະແໜງການ, ເປັນຜູ້ນຳທີ່ມີຜົນງານໂດດເດັ່ນ. ຕະຫຼອດຊີວິດຂອງເພິ່ນໄດ້ອຸທິດສະຕິປັນຍາ, ກຳລັງວັງຊາ ເພື່ອພາລະກິດປະຕິວັດຂອງພັກເຮົາ, ເພື່ອການພັດທະນາປະເທດຊາດ ແລະ ຄວາມຢູ່ດີກິນດີຂອງປະຊາຊົນລາວບັນດາເຜົ່າ. ການຈາກໄປໂດຍບໍ່ມີວັນຈະກັບຄືນມາຂອງສະຫາຍ ໄຊສົມພອນ ພົມວິຫານ ເປັນການສູນເສຍອັນໃຫຍ່ຫຼວງສຳລັບພັກ, ລັດ ແລະ ປະຊາຊົນລາວບັນດາເຜົ່າ. ຫວຽດນາມໄດ້ປະກາດໄວ້ອາໄລລະດັບຊາດເປັນເວລາ 2 ວັນ ເພື່ອເປັນການສະແດງຄວາມເສົ້າສະຫຼົດໃຈຢ່າງສຸດຊຶ້ງຕໍ່ການຈາກໄປຂອງສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກປະຊາຊົນປະຕິວັດລາວ, ປະທານສະພາແຫ່ງຊາດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ເພື່ອສະແດງຄວາມເສົ້າສະຫຼົດໃຈຢ່າງສຸດຊຶ້ງຕໍ່ການຈາກໄປຂອງສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກປະຊາຊົນປະຕິວັດລາວ, ປະທານສະພາແຫ່ງຊາດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ບົນພື້ນຖານສາຍພົວພັນພິເສດລະຫວ່າງຫວຽດນາມ ແລະ ລາວ, ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ, ສະພາແຫ່ງຊາດ, ປະທານປະເທດ, ລັດຖະບານ ແລະ ຄະນະກຳມະການສູນກາງແນວໂຮມປະເທດຊາດຫວຽດນາມ ໄດ້ຕົກລົງໄວ້ອາໄລລະດັບຊາດເປັນເວລາ 2 ວັນ ໃຫ້ແກ່ສະຫາຍ ໄຊສົມພອນ ພົມວິຫານ ນັບແຕ່ວັນທີ 10 ເຖິງວັນທີ 11 ສິງຫານີ້. ບັນດາອົງການ, ຫ້ອງການທົ່ວປະເທດ ແລະ ບັນດາອົງການຕົວແທນຫວຽດນາມຢູ່ຕ່າງປະເທດ ໃຫ້ໄດ້ຮັບການຊີ້ນຳໃຫ້ຫຼຸດທຸງຊາດລົງເຄິ່ງເສົາ ແລະ ພັນຜ້າແພດຳ, ພ້ອມທັງກິດຈະກຳບັນເທີງ ແລະ ການສະເຫຼີມສະຫຼອງມ່ວນຊື່ນຕ່າງໆໃນຂອບເຂດທົ່ວປະເທດກໍໃຫ້ງົດ ໃນໄລຍະເວລາທີ່ມີການໄວ້ອາໄລດັ່ງກ່າວ. ສະຫາຍ ໄຊສົມພອນ ພົມວິຫານ ໄດ້ເຖິງແກ່ມໍລະນະກຳໃນເວລາ 11 ໂມງ 18 ນາທີ ຂອງວັນທີ 8 ສິງຫາ 2026 ດ້ວຍພະຍາດເສັ້ນເລືອດອັກເສບທີ່ຮ້າຍແຮງ, ລວມອາຍຸໄດ້ 70 ປີ. ລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສູນກາງແນວລາວສ້າງຊາດ ຕົກລົງໄວ້ທຸກລະດັບຊາດເປັນເວລາ 5 ວັນ, ໂດຍເລີ່ມແຕ່ວັນທີ 8 ເຖິງວັນທີ 12 ສິງຫາ 2026 ທີ່ຫໍປະຊຸມແຫ່ງຊາດ. ພິທີສົ່ງສະການຢ່າງເປັນທາງການຈະໄດ້ຈັດຂຶ້ນໃນວັນທີ 12 ສິງຫາ 2026 ຢູ່ທີ່ສະໜາມຫຼວງ ນະຄອນຫຼວງວຽງຈັນ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ໄປຈະພັກເຄົາລົບທຸງຊາດກ່ອນ, ຫຼັງຈາກນັ້ນກັບມາຮັບຊົມການລາຍງານຂ່າວໄລຍະຕໍ່ໄປ. ທຸງຊາດລາວ ແມ່ນສັນຍະລັກແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ນະບໍລິຫານງານສູນກາງພັກຄອມມູນິດຫວຽດນາມ ໄດ້ສົ່ງໂທລະເລກເສົ້າສະຫຼົດໃຈມາຍັງຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ຕໍ່ການມໍລະນະກຳຂອງສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ, ສະພາແຫ່ງຊາດ, ປະທານປະເທດ, ລັດຖະບານ ແລະ ຄະນະກຳມະການສູນກາງແນວໂຮມປະເທດຊາດຫວຽດນາມ ໄດ້ສົ່ງໂທລະເລກເສົ້າສະຫຼົດໃຈມາຍັງຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ສະພາແຫ່ງຊາດ, ປະທານປະເທດ, ລັດຖະບານ, ສູນກາງແນວລາວສ້າງຊາດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕໍ່ການມໍລະນະກຳຂອງສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຊິ່ງມີເນື້ອໃນດັ່ງນີ້. ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ, ສະພາແຫ່ງຊາດ, ປະທານປະເທດ, ລັດຖະບານ, ຄະນະກຳມະການສູນກາງແນວໂຮມປະເທດຊາດຫວຽດນາມ ແລະ ປະຊາຊົນຫວຽດນາມ ຂໍສະແດງຄວາມເສົ້າສະຫຼົດໃຈ ແລະ ອາໄລອາວອນຢ່າງສຸດຊຶ້ງ ເມື່ອໄດ້ຮັບຂ່າວ ສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເຖິງແກ່ມໍລະນະກຳໃນວັນທີ 8 ສິງຫາ 2026. ສະຫາຍ ໄຊສົມພອນ ພົມວິຫານ ເປັນຜູ້ນຳທີ່ໂດດເດັ່ນຂອງພັກ, ລັດ ແລະ ປະຊາຊົນລາວ, ເປັນນັກຄອມມູນິດທີ່ຈົງຮັກພັກດີ ແລະ ໄດ້ອຸທິດຊີວິດທັງໝົດຂອງຕົນໃຫ້ແກ່ພາລະກິດການປະຕິວັດຂອງພັກປະຊາຊົນປະຕິວັດລາວ, ໃຫ້ພາລະກິດການປົກປັກຮັກສາ, ສ້າງສາ ແລະ ການພັດທະນາປະເທດລາວທີ່ມີສັນຕິພາບ, ເອກະລາດ, ເອກະພາບ ແລະ ຈະເລີນຮຸ່ງເຮືອງ. ໃນຖານະຕຳແໜ່ງທີ່ເປັນປະທານສະພາແຫ່ງຊາດ ແລະ ໃນບົດບາດສຳຄັນອື່ນໆຈຳນວນໜຶ່ງຂອງພັກ ແລະ ລັດ, ສະຫາຍໄດ້ມີການປະກອບສ່ວນອັນສຳຄັນເຂົ້າໃນການປັບປຸງລະບຽບກົດໝາຍໃຫ້ສົມບູນ, ເສີມຂະຫຍາຍປະສິດທິພາບ ແລະ ປະສິດທິຜົນຂອງສະພາແຫ່ງຊາດລາວ, ສົ່ງເສີມການພັດທະນາເສດຖະກິດສັງຄົມ, ເສີມສ້າງຄວາມສາມັກຄີພາຍໃນຊາດ ແລະ ຍົກສູງຖານະຂອງລາວໃນເວທີສາກົນ. ສະຫາຍ ໄຊສົມພອນ ພົມວິຫານ ແມ່ນເປັນສະຫາຍ ແລະ ເປັນເພື່ອນທີ່ຍິ່ງໃຫຍ່, ຜູ້ສະໜິດສະໜົມຂອງພັກ, ລັດ ແລະ ປະຊາຊົນຫວຽດນາມ. ຍາມໃດກໍມີຈິດໃຈຮັກແພງອັນເລິກເຊິ່ງ ແລະ ຄວາມເປັນຫ່ວງເປັນໃຍເປັນພິເສດ ຕໍ່ການປົກປັກຮັກສາ, ເພີ່ມພູນຄູນສ້າງ ແລະ ພັດທະນາສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດຫວຽດນາມ-ລາວ. ການຈາກໄປຂອງສະຫາຍ ໄຊສົມພອນ ພົມວິຫານ ເປັນການສູນເສຍອັນໃຫຍ່ຫຼວງຕໍ່ພັກ, ລັດ ແລະ ປະຊາຊົນລາວອ້າຍນ້ອງ ແລະ ໃນເວລາດຽວກັນ, ພັກ, ລັດ ແລະ ປະຊາຊົນຫວຽດນາມ ກໍໄດ້ສູນເສຍເພື່ອນທີ່ຍິ່ງໃຫຍ່, ຜູ້ເປັນສະຫາຍທີ່ຈົງຮັກພັກດີ ແລະ ສະໜິດສະໜົມ. ພວກຂ້າພະເຈົ້າເຊື່ອໝັ້ນວ່າ ພັກ, ລັດ ແລະ ປະຊາຊົນລາວອ້າຍນ້ອງ ແລະ ຄອບຄົວຂອງສະຫາຍ ໄຊສົມພອນ ພົມວິຫານ ຈະຜ່ານຜ່າຄວາມທຸກໂສກເສຍດາຍ ການສູນເສຍອັນໃຫຍ່ຫຼວງນີ້ໂດຍໄວ ແລະ ສືບຕໍ່ພາລະກິດສ້າງປະເທດລາວໃຫ້ນັບມື້ພັດທະນາ ແລະ ຈະເລີນຮຸ່ງເຮືອງ. ໃນໂອກາດຄວາມໂສກເສົ້າເສຍດາຍນີ້, ສະຫາຍ ໂຕເລິມ ເລຂາທິການໃຫຍ່, ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ສະຫາຍ ເຈິນ ເກີມຕູ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກຄອມມູນິດຫວຽດນາມ ຍັງໄດ້ສົ່ງໂທລະເລກສະແດງຄວາມເສົ້າສະຫຼົດໃຈມາຍັງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສະຫາຍ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກປະຊາຊົນປະຕິວັດລາວ. ການນຳພັກລັດ, ຄອບຄົວພົມວິຫານ ແລະ ຍາດຕິພີ່ນ້ອງ ໃສ່ບາດຢາດນ້ຳຕໍ່ໜ້າສົບຂອງສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ຕອນເຊົ້າ ເວລາ 7 ໂມງ 30 ນາທີ ຂອງວັນທີ 10 ສິງຫາ 2026 ທີ່ຫໍປະຊຸມແຫ່ງຊາດ, ບັນດາການນຳພັກລັດ, ຄອບຄົວພົມວິຫານ ແລະ ຍາດຕິພີ່ນ້ອງ ໄດ້ຮ່ວມກັນໃສ່ບາດຢາດນ້ຳຕໍ່ໜ້າສົບຂອງສະຫາຍ ໄຊສົມພອນ ພົມວິຫານ, ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ການໃສ່ບາດເພື່ອອຸທິດບຸນກຸສົນໃຫ້ໄປຮອດໄປເຖິງສະຫາຍ ໄຊສົມພອນ ພົມວິຫານ. ສະຫາຍ ໄຊສົມພອນ ພົມວິຫານ ເປັນໜຶ່ງໃນບັນດາສະຫາຍການນຳຫຼັກແຫຼ່ງຂອງພັກປະຊາຊົນປະຕິວັດລາວ ທີ່ມີຄວາມຮູ້, ຄວາມສາມາດ ແລະ ແກນນຳຂອງສູນກາງພັກ ໃນການນຳພາຊີ້ນຳການປະຕິວັດໃນເມື່ອກ່ອນ ແລະ ພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ ກໍຄືເປັນຜູ້ນຳໜ້າໃນການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ຮອບດ້ານຢ່າງມີຫຼັກການຂອງພັກ, ເປັນນັກປະຕິວັດທີ່ມີນ້ຳໃຈຮັກຊາດອັນສູງສົ່ງ ແລະ ເປັນຜູ້ນຳທີ່ດີເດັ່ນຂອງພັກ, ຂອງຊາດ. ຕະຫຼອດຊີວິດຂອງສະຫາຍໄດ້ອຸທິດສະຕິປັນຍາ ແລະ ເຫື່ອແຮງ ເພື່ອພາລະກິດປະຕິວັດ, ເພື່ອການພັດທະນາປະເທດຊາດ ແລະ ຄວາມຢູ່ດີກິນດີໃຫ້ແກ່ປະຊາຊົນລາວບັນດາເຜົ່າ. ສະຫາຍ ໄຊສົມພອນ ພົມວິຫານ ໄດ້ເຖິງແກ່ມໍລະນະກຳໃນເວລາ 11 ໂມງ 18 ນາທີ ຂອງວັນທີ 8 ສິງຫາ 2026 ດ້ວຍພະຍາດເສັ້ນເລືອດອັກເສບທີ່ຮ້າຍແຮງ, ລວມອາຍຸໄດ້ 70 ປີ. ຄະນະບໍລິຫານງານສູນກາງພັກ, ສະພາແຫ່ງຊາດ, ລັດຖະບານລາວ ແລະ ສູນກາງແນວລາວສ້າງຊາດ ຕົກລົງໄວ້ທຸກລະດັບຊາດເປັນເວລາ 5 ວັນ, ເລີ່ມແຕ່ວັນທີ 8 ເຖິງວັນທີ 12 ສິງຫາ 2026 ທີ່ຫໍປະຊຸມແຫ່ງຊາດ. ພິທີສົ່ງສະການຢ່າງເປັນທາງການຈະໄດ້ຈັດຂຶ້ນໃນຕອນບ່າຍວັນທີ 12 ສິງຫາ 2026 ທີ່ສະໜາມຫຼວງ ນະຄອນຫຼວງວຽງຈັນ. ໃນວັນທີ 9 ສິງຫາ 2026 ນີ້, ການນຳຂັ້ນສູງຂອງພັກລັດ, ບັນດາອົງການ, ກະຊວງ, ສຳນັກງານ, ຄອບຄົວການນຳ, ການນຳ ແລະ ພາກສ່ວນຕ່າງໆ ໄດ້ພ້ອມກັນເຂົ້າວາງພວງມາລາ ແລະ ໄວ້ອາໄລຕໍ່ການຈາກໄປຂອງສະຫາຍ ໄຊສົມພອນ ພົມວິຫານ, ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ການວາງພວງມາລາໃນຄັ້ງນີ້ ເພື່ອເປັນການສະແດງເຖິງຄວາມກະຕັນຍູຮູ້ບຸນຄຸນ ແລະ ຄວາມເຄົາລົບຮັກທີ່ມີຕໍ່ສະຫາຍ ໄຊສົມພອນ ພົມວິຫານ, ຜູ້ທີ່ໄດ້ອຸທິດເຫື່ອແຮງ, ສະຕິປັນຍາ, ກຳລັງກາຍ, ກຳລັງໃຈ ເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ໂດຍຄອບຄົວການນຳຂັ້ນສູງຂອງລາວ ປະກອບດ້ວຍ ຄອບຄົວທ່ານ ວັນໄຊ ພອງສະຫວັນ, ຄອບຄົວທ່ານ ສະເຫຼີມໄຊ ກົມມະສິດ, ຄອບຄົວທ່ານ ປອນເມກ ດາລາລອຍ, ກຳມາທິການການຕ່າງປະເທດ, ກອງທຶນຊ່ວຍເຫຼືອສັງຄົມຂອງສະພາແຫ່ງຊາດ, ຄອບຄົວທ່ານ ອອດ ພົງສະຫວັນ, ບໍລິສັດ CNP, ຄອບຄົວລູກຫຼານທ່ານ ສາລີ ວົງຄຳຊາວ, ຄະນະຄູອາຈານ ແລະ ນັກຮຽນໂຮງຮຽນສິນໄຊ, ຄອບຄົວແສງສະຫວັນ ແລະ ຄອບຄົວທ່ານນາງ ແສງເດືອນ ອ່າງຄຳນາກສະຫວັນ ແລະ ທ່ານອື່ນໆ ໄດ້ເຂົ້າຮ່ວມວາງພວງມາລາໄວ້ອາໄລຕໍ່ການຈາກໄປຂອງສະຫາຍ ໄຊສົມພອນ ພົມວິຫານ, ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ໄດ້ເຖິງແກ່ມໍລະນະກຳໃນເວລາ 11 ໂມງ 18 ນາທີ ຂອງວັນທີ 8 ສິງຫາ 2026. ຄະນະພັກ, ຄະນະນຳຈາກບັນດາກະຊວງ, ອົງການຈັດຕັ້ງພັກລັດ, ອົງການຈັດຕັ້ງມະຫາຊົນ ແລະ ພາກສ່ວນຕ່າງໆ ເຂົ້າວາງພວງມາລາໄວ້ອາໄລຕໍ່ການຈາກໄປຂອງສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດລາວ. ຕອນເຊົ້າວັນທີ 10 ສິງຫາ ທີ່ຫໍປະຊຸມແຫ່ງຊາດ, ການນຳພັກລັດ, ບັນດາອົງການ, ກະຊວງ, ສຳນັກງານ, ຄອບຄົວການນຳ, ອະດີດການນຳ ແລະ ພາກສ່ວນຕ່າງໆ ໄດ້ສືບຕໍ່ເຂົ້າວາງພວງມາລາ ແລະ ໄວ້ອາໄລຕໍ່ການຈາກໄປຂອງສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ເລີ່ມຕົ້ນ ກະຊວງສຶກສາທິການ ແລະ ກິລາ ນຳໂດຍ ສະຫາຍ ທອງສະລິດ ມັງໜໍ່ເມກ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ ພ້ອມຄະນະ. ກະຊວງປ້ອງກັນປະເທດ ນຳໂດຍ ສະຫາຍ ພົນເອກ ຄຳລຽງ ອຸທະໄກສອນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດ ພ້ອມດ້ວຍຄະນະ. ກະຊວງປ້ອງກັນຄວາມສະຫງົບ ນຳໂດຍ ສະຫາຍ ພົນໂທ ວັນທອງ ກອງມະນີ ຄະນະເລຂາທິການສູນກາງພັກ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ພ້ອມຄະນະ. ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ນຳໂດຍ ສະຫາຍ ອະນຸພາບ ຕຸນາລົມ ຄະນະເລຂາທິການສູນກາງພັກ, ຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ພ້ອມຄະນະ. ກະຊວງວັດທະນະທຳ ແລະ ການທ່ອງທ່ຽວ ນຳໂດຍ ສະຫາຍ ນາງ ສວນສະຫວັນ ວິຍະເກດ ກຳມະການສູນກາງພັກ, ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ ພ້ອມຄະນະ. ສູນກາງຊາວໜຸ່ມປະຊາຊົນປະຕິວັດລາວ ນຳໂດຍ ສະຫາຍ ທອງລີ ສີສຸລິດ ກຳມະການສູນກາງພັກ, ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ພ້ອມຄະນະ. ການນຳຈາກກະຊວງການເງິນ, ສະຖານທູດສາທາລະນະລັດສັງຄົມນິຍົມຫວຽດນາມ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ. ກະຊວງເຕັກໂນໂລຊີ ແລະ ການສື່ສານ ນຳໂດຍ ສະຫາຍ ສັນຕິສຸກ ສີມາລາວົງ ກຳມະການສູນກາງພັກ, ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ. ຄະນະສະມາຊິກສະພາແຫ່ງຊາດ ເພດຍິງ ຊຸດທີ 9, 10 ແລະ ກອງເລຂາ ນຳໂດຍ ສະຫາຍ ນາງ ສຸນທອນ ໄຊຍະຈັກ ຄະນະເລຂາທິການສູນກາງພັກ, ຮອງປະທານສະພາແຫ່ງຊາດ. ຄອບຄົວທ່ານ ລາວເປົາຊົງ ນາວົງໄຊ. ຕາງໜ້າຄອບຄົວ ພູມສະຫວັນ. ຄອບຄົວ ສີລະວົງ ພຸດໄພທູນ. ກະຊວງການຕ່າງປະເທດ ນຳໂດຍ ຮອງລັດຖະມົນຕີ ພ້ອມຄະນະ. ອົງການກາແດງແຫ່ງຊາດລາວ ນຳໂດຍ ສະຫາຍ ຄຳລາວັນ ຈັນທະລາວັນ ກຳມະການສູນກາງພັກ, ປະທານອົງການກາແດງແຫ່ງຊາດລາວ. ອົງການກວດສອບແຫ່ງລັດ ນຳໂດຍ ສະຫາຍ ວຽງທະວິສອນ ເທບພະຈັນ ກຳມະການສູນກາງພັກ, ປະທານອົງການກວດສອບແຫ່ງລັດ ພ້ອມຄະນະ. ຄະນະພັກ, ຄະນະນຳ ນະຄອນຫຼວງວຽງຈັນ ນຳໂດຍ ສະຫາຍ ອາດສະພັງທອງ ກຳມະການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ. ຕໍ່ດ້ວຍຄະນະອົງການກວດກາພັກລັດ, ນຳໂດຍ ສະຫາຍ ວັນໄຊ ພອງສະຫວັນ ກຳມະການກົມການເມືອງສູນກາງພັກ, ປະທານອົງການກວດກາແຫ່ງລັດ. ຄອບຄົວ ວິລະຊົນ ສີທອງ. ຄອບຄົວ ໄຊຍະສອນ ນຳໂດຍ ສະຫາຍ ຈຸມມາລີ ໄຊຍະສອນ ອະດີດເລຂາທິການໃຫຍ່, ອະດີດປະທານປະເທດ. ຄະນະສະຫະພັນນັກຮົບເກົ່າແຫ່ງຊາດລາວ. ພ້ອມນີ້ຍັງມີບັນດາຫົວໜ່ວຍທຸລະກິດໄດ້ສືບຕໍ່ເຂົ້າວາງພວງມາລາຕາມລຳດັບ. ສະຫາຍ ໄຊສົມພອນ ພົມວິຫານ ໄດ້ເຖິງແກ່ມໍລະນະກຳໃນເວລາ 11 ໂມງ 18 ນາທີ ຂອງວັນທີ 8 ສິງຫາ 2026 ດ້ວຍພະຍາດເສັ້ນເລືອດອັກເສບທີ່ຮ້າຍແຮງ, ລວມອາຍຸໄດ້ 70 ປີ. ຄະນະບໍລິຫານງານສູນກາງພັກ, ສະພາແຫ່ງຊາດ, ລັດຖະບານລາວ ແລະ ສູນກາງແນວລາວສ້າງຊາດ ຕົກລົງໄວ້ທຸກລະດັບຊາດເປັນເວລາ 5 ວັນ, ເລີ່ມແຕ່ວັນທີ 8 ເຖິງວັນທີ 12 ສິງຫາ 2026 ທີ່ຫໍປະຊຸມແຫ່ງຊາດ. ພິທີສົ່ງສະການຢ່າງເປັນທາງການຈະໄດ້ຈັດຂຶ້ນໃນວັນທີ 12 ສິງຫາ 2026 ຢູ່ສະໜາມຫຼວງ ນະຄອນຫຼວງວຽງຈັນ. ສ່ວນໃນຕອນບ່າຍຂອງວັນທີ 10 ສິງຫາ 2026 ນີ້, ຄະນະພັກ, ຄະນະນຳຈາກບັນດາກະຊວງ, ອົງການຈັດຕັ້ງພັກ, ລັດ, ອົງການຈັດຕັ້ງມະຫາຊົນ ແລະ ພາກສ່ວນຕ່າງໆ ໄດ້ສືບຕໍ່ໃນການເຂົ້າວາງພວງມາລາເພື່ອໄວ້ອາໄລຕໍ່ການຈາກໄປຂອງສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ. ຄະນະຈັດຕັ້ງສູນກາງພັກ ນຳໂດຍ ສະຫາຍ ນາງ ສີໃສ ລືເດດມູນສອນ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະຈັດຕັ້ງສູນກາງພັກ. ຄອບຄົວ ໂພສີຄຳ ນຳໂດຍ ສະຫາຍ ຈັນສີ ໂພສີຄຳ ອະດີດຫົວໜ້າຄະນະຈັດຕັ້ງສູນກາງພັກ. ສະມາຄົມຊາວຫວຽດນາມ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສະມາຄົມຫວຽດນາມ ຢູ່ນະຄອນຫຼວງວຽງຈັນ. ສະມາຄົມນັກທຸລະກິດຫວຽດນາມ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຄະນະຄອບຄົວການນຳພາກລັດ. ຄອບຄົວ ຫຼ້າຄຳຟອງ ນຳໂດຍ ສະຫາຍ ພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ. ຄອບຄົວ ໄຂຄຳພິທູນ ນຳພາໂດຍ ສະຫາຍ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ. ຄອບຄົວ ຈິດມະນີ ນຳໂດຍ ສະຫາຍ ບຸນທອງ ຈິດມະນີ ອະດີດກຳມະການກົມການເມືອງສູນກາງພັກ, ອະດີດຮອງປະທານປະເທດ. ຄະນະລັດວິສາຫະກິດການບິນລາວ. ຄອບຄົວ ສະຫາຍ ທຳມະວົງ ນຳໂດຍ ສະຫາຍ ທອງສິງ ທຳມະວົງ ອະດີດກຳມະການກົມການເມືອງສູນກາງພັກ, ອະດີດນາຍົກລັດຖະມົນຕີ. ຄະນະກຸ່ມພົງສະຫວັນ, ທະນາຄານພົງສະຫວັນ. ຄະນະກະຊວງສາທາລະນະສຸກ ນຳໂດຍ ສະຫາຍ ໃບຄຳ ຂັດທິຍະ ກຳມະການສູນກາງພັກ, ລັດຖະມົນຕີກະຊວງສາທາລະນະສຸກ. ຄະນະກະຊວງອຸດສາຫະກຳ ແລະ ການຄ້າ ນຳໂດຍ ສະຫາຍ ມາໄລທອງ ກົມມະສິດ ກຳມະການສູນກາງພັກ, ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ພ້ອມດ້ວຍຄະນະ. ອົງການໄອຍະການປະຊາຊົນສູງສຸດ ນຳໂດຍ ສະຫາຍ ພົນຈັດຕະວາ ນາງ ລີວົງ ລາວລີ ກຳມະການສູນກາງພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດ ພ້ອມຄະນະ. ກະຊວງກະສິກຳ ແລະ ສິ່ງແວດລ້ອມ, ນຳໂດຍ ສະຫາຍ ລິນຄຳ ດວງສະຫວັນ ກຳມະການສູນກາງພັກ, ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ຄະນະບໍລິຫານງານບໍລິສັດລືໄຊກໍ່ສ້າງ, ສະມາຄົມຄຳ, ເຄື່ອງປະດັບອັນຍະມະນີ, ບໍລິສັດດວງຜາສຸກກໍ່ສ້າງເຄຫາສະຖານ ແລະ ຊົນລະປະທານ ຈຳກັດ, ທະນາຄານພັດທະນາຊົນນະບົດ, ວິທະຍາຄານປ້ອງກັນຊາດໄກສອນ ພົມວິຫານ, ຄອບຄົວຍອດແກ້ວມະນີ ສຸພານຸວົງ, ຄະນະກະຊວງຍຸຕິທຳ, ນຳໂດຍ ສະຫາຍ ຄຳພັນ ພົມມະທັດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງຍຸຕິທຳ ພ້ອມຄະນະ, ຄອບຄົວລາວລີ, ນຳໂດຍ ສະຫາຍ ອາຊາງ ລາວລີ, ອະດີດກຳມະການກົມການເມືອງສູນກາງພັກ, ອະດີດຮອງນາຍົກລັດຖະມົນຕີ. ບໍລິສັດໄປສະນີລາວ, ຄະນະກະຊວງແຮງງານ ແລະ ສະຫວັດດີການສັງຄົມ, ນຳໂດຍ ສະຫາຍ ໂພໄຊ ໄຊຍະສອນ ກຳມະການສູນກາງພັກ, ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ພ້ອມຄະນະ. ຕໍ່ດ້ວຍຄະນະສານປະຊາຊົນສູງສຸດ, ນຳໂດຍ ສະຫາຍ ໄພວີ ສີບົວລິພາ ກຳມະການສູນກາງພັກ, ປະທານສານປະຊາຊົນສູງສຸດ ພ້ອມຄະນະ, ຄອບຄົວສິດທິໄຊ, ກຸ່ມບໍລິສັດ PTL Holding ຈຳກັດ, ຄະນະຜູ້ແທນກົມໃຫຍ່ສອງກະຊວງປ້ອງກັນປະເທດ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ, ນຳໂດຍ ສະຫາຍ ສະເຫຼີມໄຊ ກົມມະສິດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ຄອບຄົວວິຍະເກດ, ຄະນະພົວພັນຕ່າງປະເທດສູນກາງພັກ, ນຳໂດຍ ສະຫາຍ ວາລະໄຊ ເລັ່ງສະຫວັດ ກຳມະການສຳຮອງສູນກາງພັກ, ຮອງຫົວໜ້າຄະນະພົວພັນຕ່າງປະເທດສູນກາງພັກ ພ້ອມຄະນະ, ຄອບຄົວບຸບຜາ, ກະຊວງໂຍທາທິການ ແລະ ຂົນສົ່ງ, ນຳໂດຍ ສະຫາຍ ເຫຼັກໄຫຼ ສີວິໄລ ກຳມະການສູນກາງພັກ, ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ຄະນະທະນາຄານການຄ້າຕ່າງປະເທດລາວ ມະຫາຊົນ, ຄອບຄົວເລັ່ງສະຫວັດ, ນຳໂດຍ ສະຫາຍ ສົມສະຫວັດ ເລັ່ງສະຫວັດ ອະດີດກຳມະການກົມການເມືອງສູນກາງພັກ, ອະດີດຮອງນາຍົກລັດຖະມົນຕີ, ຄະນະສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ, ຄະນະບໍລິຫານງານສະມາຄົມມິດຕະພາບລາວ-ຫວຽດນາມ ຂັ້ນສູນກາງ, ກຸ່ມບໍລິສັດມາຍນິງ ຈຳກັດ, ກຸ່ມບໍລິສັດພອນສັກ ຈຳກັດ, ຄະນະສິນລະປິນອາວຸໂສ, ຄະນະພັກ, ຄະນະນຳສູນກາງສະຫະພັນກຳມະບານລາວ ແລະ ຄອບຄົວ ຢາທໍ່ຕູ້, ນຳໂດຍ ສະຫາຍ ນາງ ປານີ ຢາທໍ່ຕູ້ ອະດີດກຳມະການກົມການເມືອງສູນກາງພັກ, ອະດີດຮອງປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ສະຫາຍ ໄຊສົມພອນ ພົມວິຫານ ໄດ້ເຖິງແກ່ມໍລະນະກຳໃນເວລາ 11 ໂມງ 18 ນາທີ ຂອງວັນທີ 8 ສິງຫາ 2026 ດ້ວຍພະຍາດເສັ້ນເລືອດອັກເສບທີ່ຮ້າຍແຮງ, ລວມອາຍຸໄດ້ 70 ປີ. ຄະນະບໍລິຫານງານສູນກາງພັກ, ສະພາແຫ່ງຊາດ, ລັດຖະບານລາວ ແລະ ສູນກາງແນວລາວສ້າງຊາດ ຕົກລົງໄວ້ອາໄລລະດັບຊາດເປັນເວລາ 5 ວັນ, ເລີ່ມແຕ່ວັນທີ 8 ເຖິງວັນທີ 12 ສິງຫາ 2026 ທີ່ຫໍປະຊຸມແຫ່ງຊາດ ນະຄອນຫຼວງວຽງຈັນ. ພິທີສົ່ງສະການຢ່າງເປັນທາງການຈະໄດ້ຈັດຂຶ້ນໃນວັນທີ 12 ສິງຫາ 2026 ຢູ່ສະໜາມຫຼວງນະຄອນຫຼວງວຽງຈັນ. ສະຖານເອກອັກຄະລັດຖະທູດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳສາທາລະນະລັດປະຊາຊົນຈີນ ໄດ້ຈັດພິທີໄວ້ອາໄລຕໍ່ການຈາກໄປຂອງສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກປະຊາຊົນປະຕິວັດລາວ, ປະທານສະພາແຫ່ງຊາດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນວັນທີ 10 ສິງຫາ 2026 ທີ່ນະຄອນຫຼວງປັກກິ່ງ, ສະຖານເອກອັກຄະລັດຖະທູດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳສາທາລະນະລັດປະຊາຊົນຈີນ ໄດ້ຈັດພິທີໄວ້ອາໄລຕໍ່ການຈາກໄປຂອງສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກປະຊາຊົນປະຕິວັດລາວ, ປະທານສະພາແຫ່ງຊາດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍມີສະຫາຍ ສົມພອນ ສີຈະເລີນ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳສາທາລະນະລັດປະຊາຊົນຈີນ, ພ້ອມດ້ວຍບັນດາພະນັກງານສະຖານເອກອັກຄະລັດຖະທູດ ແລະ ຄອບຄົວພະນັກງານລາວທີ່ພວມປະຕິບັດໜ້າທີ່ ແລະ ນັກຮຽນນັກສຶກສາລາວເຂົ້າຮ່ວມ. ການຈັດພິທີໄວ້ອາໄລຄັ້ງນີ້ ເປັນການສະແດງເຖິງຄວາມກະຕັນຍູຮູ້ບຸນຄຸນ ແລະ ຄວາມເຄົາລົບຮັກທີ່ມີຕໍ່ສະຫາຍ ໄຊສົມພອນ ພົມວິຫານ ທີ່ເປັນໜຶ່ງໃນບັນດາການນຳຂັ້ນສູງຂອງພັກລັດຂອງລາວ, ໄດ້ອຸທິດເຫື່ອແຮງສະຕິປັນຍາ ແລະ ກຳລັງກາຍກຳລັງໃຈເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ໂດຍສະເພາະໃນຂົງເຂດນິຕິບັນຍັດ ແລະ ສະພາແຫ່ງຊາດ. ສະຫາຍ ໄຊສົມພອນ ພົມວິຫານ ເກີດເມື່ອວັນທີ 12 ທັນວາ ປີ 1956 ໄດ້ເຖິງແກ່ມໍລະນະກຳໃນເວລາ 11 ໂມງ 18 ນາທີ ຂອງວັນທີ 8 ສິງຫາ 2026 ດ້ວຍພະຍາດເສັ້ນເລືອດອັກເສບທີ່ຮ້າຍແຮງ, ລວມອາຍຸໄດ້ 70 ປີ. ການຈາກໄປໂດຍບໍ່ມີວັນກັບມາຂອງເພິ່ນ ເປັນການສູນເສຍອັນໃຫຍ່ຫຼວງຂອງພັກ, ລັດ ແລະ ປະຊາຊົນລາວບັນດາເຜົ່າ. ສານອວຍພອນຈາກການນຳຂັ້ນສູງສາທາລະນະລັດປະຊາທິປະໄຕປະຊາຊົນລາວ ເຖິງຄູ່ຮ່ວມຕຳແໜ່ງຝ່າຍສິງກະໂປ ເນື່ອງໃນໂອກາດວັນຊາດແຫ່ງສາທາລະນະລັດສິງກະໂປຄົບຮອບ 61 ປີ. ພະນະທ່ານ ທາມັນ ຊານມູກາຣັດນຳ ປະທານາທິບໍດີແຫ່ງສາທາລະນະລັດສິງກະໂປ ຕາງໜ້າປະຊາຊົນລາວ ແລະ ໃນນາມສ່ວນຕົວ, ຂ້າພະເຈົ້າຂໍສົ່ງຄຳຊົມເຊີຍອັນອົບອຸ່ນ ແລະ ພອນໄຊອັນປະເສີດມາຍັງພະນະທ່ານ ແລະ ປະຊາຊົນສິງກະໂປທຸກທົ່ວໜ້າ ເນື່ອງໃນໂອກາດວັນຊາດແຫ່ງສາທາລະນະລັດສິງກະໂປຄົບຮອບ 61 ປີ. ຂ້າພະເຈົ້າຕີລາຄາສູງຕໍ່ສາຍພົວພັນອັນດີງາມ ແລະ ການຮ່ວມມືທີ່ເຕັມໄປດ້ວຍໝາກຜົນ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດສິງກະໂປ ຕະຫຼອດໄລຍະຫ້າທົດສະວັດທີ່ຜ່ານມາ. ຂ້າພະເຈົ້າກຽມພ້ອມແລ້ວທີ່ຈະຮ່ວມກັນເຮັດວຽກກັບພະນະທ່ານຢ່າງໃກ້ຊິດ ເພື່ອເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືທີ່ດີຢູ່ແລ້ວນັ້ນ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດສິງກະໂປ ໃຫ້ໄດ້ຮັບການເສີມຂະຫຍາຍ ແລະ ແຕກດອກອອກຜົນຍິ່ງໆຂຶ້ນ ທັງໃນຂອບສອງຝ່າຍ ແລະ ຫຼາຍຝ່າຍ, ລວມທັງພາຍໃນຄອບຄົວອາຊຽນ ແລະ ການສະໜັບສະໜູນທາງດ້ານການເປັນປະທານໝູນວຽນອາຊຽນຂອງສິງກະໂປໃນປີ 2027 ເພື່ອຜົນປະໂຫຍດລວມຂອງປະຊາຊົນສອງຊາດ, ກໍຄືເພື່ອສັນຕິພາບ, ສະຖຽນລະພາບ ແລະ ການຮ່ວມມືເພື່ອການພັດທະນາແບບຍືນຍົງ ຢູ່ໃນພາກພື້ນ ແລະ ໃນໂລກ. ຂ້າພະເຈົ້າຖືໂອກາດນີ້ອວຍພອນໄຊມາຍັງພະນະທ່ານ ຈົ່ງມີສຸຂະພາບແຂງແຮງ, ມີຄວາມຜາສຸກ ແລະ ປະສົບຜົນສຳເລັດໃນໜ້າທີ່ອັນມີກຽດສູງສົ່ງຂອງພະນະທ່ານ ແລະ ຂໍໃຫ້ປະຊາຊົນສິງກະໂປເພື່ອນມິດ ສືບຕໍ່ມີຄວາມຈະເລີນກ້າວໜ້າ ແລະ ວັດທະນະຖາວອນຕະຫຼອດໄປ. ດ້ວຍຄວາມເຄົາລົບ ແລະ ນັບຖືຢ່າງສູງ. ທອງລຸນ ສີສຸລິດ. ພ້ອມດຽວກັນນີ້, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ກໍໄດ້ສົ່ງສານອວຍພອນວັນຊາດແຫ່ງສາທາລະນະລັດສິງກະໂປຄົບຮອບ 61 ປີ ໃຫ້ກັບຄູ່ຮ່ວມຕຳແໜ່ງຕື່ມອີກ. ທ່ານຜູ້ຊົມ, ຈາກນີ້ໄປພັກກ່ອນບຶດໜຶ່ງ, ຫຼັງຈາກກັບມາຕິດຕາມຮັບຊົມສະຖານະການຂ່າວທີ່ເກີດຂຶ້ນຢູ່ຕ່າງປະເທດ ພ້ອມດ້ວຍຂ່າວກິລາ.